ກອງປະຊຸມວິສາມັນຄົບຄະນະບໍລິຫານງານພັກແຂວງຄັ້ງທີ 8 ໄດ້ໄຂຂຶ້ນໃນວັນທີ 18 ພະຈິກ 2025 ນີ້ ຢູ່ທີ່ຫ້ອງປະຊຸມຫ້ອງວ່າການປົກຄອງແຂວງ ພາຍໃຕ້ການເປັນປະທານຂອງສະຫາຍ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ມີບັນດາຄະນະປະຈຳພັກແຂວງ, ກຳມະການພັກແຂວງສະໄໝທີ 8 ເຂົ້າຮ່ວມ. ທັງນີ້ກໍເພື່ອເຮັດໃຫ້ການດຳເນີນຊີວິດການເມືອງຂອງຄະນະບໍລິຫານງານສູນກາງພັກທ້າຍສະໄໝທີ 11 ມີເນື້ອໃນເລິກເຊິ່ງ, ຕີລາຄາໄດ້ຢ່າງພາວະວິໄສຖືກຕ້ອງຊັດເຈນ ແລະ ສອດຄ່ອງກັບສະພາບຄວາມເປັນຈິງ ກ່ຽວກັບດ້ານດີ, ຜົນສຳເລັດ, ດ້ານອ່ອນ, ຂໍ້ຄົງຄ້າງ ໃນການນຳພາຊີ້ນຳລວມຂອງຄະນະບໍລິຫານງານສູນກາງພັກສະໄໝທີ 11. ໂອກາດນີ້ ສະຫາຍ ເລື່ອນວິໄລ ຈັນທະລະພັນ ຮອງເລຂາພັກແຂວງ, ຮອງປະທານສະພາປະຊາຊົນແຂວງ ໄດ້ຜ່ານຮ່າງບົດສຳຫຼວດການນຳພາຂອງຄະນະບໍລິຫານງານສູນກາງພັກສະໄໝທີ 11 ຕະຫຼອດໄລຍະ 5 ປີຜ່ານມາ. ຄະນະບໍລິຫານງານສູນກາງພັກສະໄໝທີ 11 ໂດຍມີສະຫາຍເລຂາທິການໃຫຍ່ ທອງລຸນ ສີສຸລິດ ເປັນຄັນທຸງນຳໜ້າ, ໄດ້ເພີ່ມທະວີຄວາມສາມັກຄີເປັນເອກະພາບພາຍໃນພັກ, ເຊີດຊູຄວາມຮັບຜິດຊອບຕໍ່ປະເທດຊາດ ແລະ ປະຊາຊົນ, ຕັດສິນໃຈສູ້ຊົນຜ່ານຜ່າຄວາມຫຍຸ້ງຍາກທີ່ປະເທດຊາດປະເຊີນຢູ່, ບົນຈິດໃຈສ້າງການຫັນປ່ຽນຢ່າງແຂງແຮງເລິກເຊິ່ງ ແລະ ຮອບດ້ານທີ່ກອງປະຊຸມໃຫຍ່ຄັ້ງທີ 11 ວາງອອກ, ສົມທົບລະຫວ່າງການສຸມໃສ່ແກ້ໄຂບັນຫາເຄັ່ງຮ້ອນສະເພາະໜ້າໂດຍກົງທາງດ້ານເສດຖະກິດສັງຄົມ, ປ້ອງກັນຊາດ, ປ້ອງກັນຄວາມສະຫງົບກັບການປັບປຸງ, ບູລະນະນະໂຍບາຍພື້ນຖານ ແລະ ຍາວນານໃນການພັດທະນາປະເທດຊາດ. ຄຽງຄູ່ກັບການປັບປຸງ, ດັດແປງກົນໄກນຳພາຊີ້ນຳຂອງສູນກາງພັກ ແລະ ຄະນະພັກແຕ່ລະຂັ້ນ, ພ້ອມທັງປຸກລະດົມທົ່ວພັກ, ທົ່ວປວງຊົນເຂົ້າຮ່ວມຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຢ່າງເປັນລະບົບຕໍ່ເນື່ອງ. ໃນຕະຫຼອດໄລຍະ 5 ປີຜ່ານມາ, ສູນກາງພັກໄດ້ນຳພາຄົ້ນຄວ້າ ແລະ ອອກເປັນມະຕິຄຳສັ່ງ, ຄຳສັ່ງແນະນຳກ່ຽວຂ້ອງໃນແຕ່ລະຂົງເຂດວຽກງານຢ່າງເປັນລະບົບ ແລະ ຕໍ່ເນື່ອງ, ເຊິ່ງລວມທັງໝົດຫຼາຍກວ່າ 106 ສະບັບ. ໃນນັ້ນ, ມະຕິຂອງຄະນະບໍລິຫານງານສູນກາງພັກ 12 ສະບັບ, ມະຕິຄຳສັ່ງກົມການເມືອງສູນກາງພັກ 79 ສະບັບ, ມະຕິຄຳສັ່ງ ຫຼື ຄຳສັ່ງແນະນຳຂອງຄະນະເລຂາທິການສູນກາງພັກ 15 ສະບັບ, ເພື່ອເຮັດໃຫ້ການແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນ ຮັບປະກັນສົມທົບລະຫວ່າງການແກ້ໄຂບັນຫາໂດຍກົງສະເພາະໜ້າ ປະສົມກົມກ່ຽວກັບການແກ້ໄຂບັນຫາທີ່ເປັນພື້ນຖານຍາວນານ. ກົມການເມືອງສູນກາງພັກໄດ້ອອກມະຕິ 04/ກມສພ ລົງວັນທີ 11 ເມສາ 2024 ກ່ຽວກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່, ເຊິ່ງເປັນມະຕິທີ່ມີຄວາມສຳຄັນຍິ່ງຕໍ່ການສ້າງຄວາມເຂັ້ມແຂງຂອງຊາດ.